ະບາຍດີນະ ນີ້ມີໂອກາດມາຣີວິວລຸ້ນລົງເບິ່ງນະ. ໂຕນີ້ແມ່ນສາມລຸ້ນທີ່ຍອດນິຍົມໃນປະເທດລາວນະ. ຈະເປັນລຸ້ນຂອງ MC Casual Tactical ນະ. ສ່ວນຫຼາຍລູກຄ້າທີ່ເຂົາເຄີຍໃຊ້ປືນລົມມາກ່ອນນີ້ ເຂົາຈະເລືອກເອົາລຸ້ນຂອງ Tactical ເນາະ ເພາະວ່າ Tactical ນີ້ ເລື່ອງປະຢັດລົມກັບໄລຍະການຍິງນີ້ຖືວ່າໂອເຄສຸດເນາະ. ການຍິງເອື້ອຍແຮງກໍປະຢັດລົມເນາະໂຕນີ້. ໃສ່ຖັງຄາບອນ 0.5 ໂຕນີ້ປະຢັດລົມໄດ້. ຫຼາຍຄົນທີ່ເຂົາເຄີຍໃຊ້ແຕ່ລຸ້ນເນາະ ລຸ້ນນີ້ຖືວ່າໂອເຄສຸດເລີຍນະ ຂອງປືນລົມຫວຽດນາມນະ. ກ້ອງເປັນ BSA ນະ BSA ຂະໜາດແມ່ນ 4-14 ຄູນໃຫ້ 44/30 ເນາະ BSA TMD ນະ. ຕົວ TMD ກໍເປັນຂອງແທ້ນະ ຕົວຈາກອາເມລິການະ. ມາຣີວິວຄ່າເບິ່ງນະ. ສ່ວນຫຼາຍຈະເປັນໂຕຂອງ TK ນະ. ລາວມີຢູ່ສາມລຸ້ນນະ ຫຼືວ່າສາມແບບນະ ມີ TK XM8 ແລ້ວກໍ Polygon ເນາະ. ແຕ່ວ່າຕອນນີ້ຈະໃສ່ TK ໃສ່ນະ. ສຸດໂລດເນາະ ງາມເນາະ ເປັນຂອງໄຊງ່ອນແທ້ນະ. ຕົວໜຶ່ງນີ້ເຂົາຈະຜະລິດມາ ມັນຈະເປັນຕົວຂອງກ້ອງນະ ເຂົາຈະໃສ່ຕົວປັບລົມພີ້ນະ ຕົວປັບອັນລົມ ດອກວາວພີ້ນະ. ຕົວນີ້ເປັນຂອງກ້ອງນະ ເຈົ້າເອົາມາເບິ່ງຕົວຈິງ ເຈົ້າຊິຮູ້ດີນະ ວ່າຂອງກ້ອງຂອງແທ້ນີ້ ເບິ່ງໜ້າງານນະ ຈະລະອຽດ ແລ້ວກໍເຄື່ອງບໍ່ມີຕຳໜິຫຍັງນະ ເປັນ Tactical ນະ. ລຸ້ນນີ້ຖືວ່າຍອດນິຍົມສຸດເນາະ ລຸ້ນອອກໃໝ່ລ່າສຸດ ມັນຈະມີນັອດສອງນີ້ນະ ສອງນີ້ຈັບ ແລ້ວກໍທັງອັນໄທນີ້ມັນຈະບໍ່ສັ່ນເນາະ ມັນຈະແໜ້ນເລີຍ. ລຸ້ນກາງນີ້ມັນຈະມີແບບນີ້ຕົວດຽວນະ ຕົວທີ່ເຮົາຫັນໃຫ້ມັນແໜ້ນນະ ແລ້ວກໍມັນຈະບໍ່ຄ່ອຍແໜ້ນ. ແຕ່ລຸ້ນອອກໃໝ່ນີ້ມັນຈະມີສອງເບື້ອງ ນັອດສອງຕົວເນາະ ຕົວຍາວນີ້. ກໍ Tactical ນີ້ແນະນຳເປັນລາວ 40 ເຊັນດີນະ ເພາະວ່າເຮັດໃຫ້ມັນເບົາ ແລ້ວກໍເຮົາເອົາໄປສະດວກສະບາຍນະ ເພາະວ່າພັບທ້າຍໄດ້ນະ. ຖ້າເອົາທ້າຍຍາວນີ້ມັນຈະລາກໃບປານຈະກໍ່ໄມ້ມັນຫຍັງນະ. ອັນນີ້ຖືວ່າໂອເຄສຸດແລ້ວນະ ຈາກຄົນທີ່ເຂົາເຄີຍຫຼິ້ນນະ. ເກັບສຽງນີ້ເປັນແກ່ນແປັບສີດຳນະ ແກ່ນແປັບສີດຳ ອອກໃໝ່ກັນ ຖັງຄາບອນຂອງ BSA ນະ ໃນຄຳເບົານີ້ເຕັມແມ່ນ 10 ລ້ານປາຍໜຶ່ງນະ ຖັງຄາບອນຂອງ BSA. ຕົວຂອງກ້ອງນີ້ເຂົາວ່າຈະເປັນຕົວອອກໃໝ່ ແຕ່ມັນຈະບໍ່ແມ່ນນະ ເຂົາກັອບມາຊື່ນະ ບໍ່ແມ່ນຂອງໄຊງ່ອນແທ້ນະ. ງານໄຊງ່ອນແທ້ເຈົ້າຈະໄປຮູ້ນະ ຄົນທີ່ເຂົາໄປຫຼິ້ນເຂົາຈະຮູ້ດີ. ດຽວເຮົາຂ້າມໄປຂອງ Tactical ຕໍ່ໄປເປັນ MC ນະ MC ກ້ອງ Discovery 3-12 ຄູນໃຫ້ 42 MS ເນາະ ຕົວນີ້ມີໄຟນະ ໄຟເລນນະ. ນີ້ເປັນງານໄຊງ່ອນແທ້ນະ ຂອງ MC MC ນີ້ ຊາກຍິງ ຊາກເບື້ອງຊ້າຍເບື້ອງຂວາຕິດໄດ້ໝົດ ຕິດໝົດນະ ມັນຕິດຍາກນະ ມັນຕິດງ່າຍນະ. ຈາກປະສົບການທີ່ເຄີຍຫຼິ້ນນະ MC ຖືວ່າເປັນລຸ້ນຊາກຕິດດີສຸດເນາະ ແຕ່ວ່າເຂົາຈະຜະລິດມັນໃນເກຣດຕ່ຳນະ ເຫຼືອສ່ວນຍິງນີ້ບໍ່ມີຕຳໜິຫຍັງນະ ເຈົ້າສ້າງເບື້ອງໃດກໍຕິດໝົດ. ສ່ວນຕາເຕໂກ້ກັບແຂນສອງນີ້ ບາງໂຕນີ້ມັນຈະສ້າງເບື້ອງຊ້າຍ ເບື້ອງຊ້າຍເບື້ອງນີ້ບໍ່ຕິດນະ ເບື້ອງຊ້າຍນີ້ ແລ້ວເຮົາຈະໄດ້ໃຊ້ ເຮົາຈະຕັດສະປຣິງຂ້າງຫຼັງນະ. MC ແນະນຳເປັນວ່າວາວປ້ຳນອກເນາະ ມັນຈະຍິງແຮງກວ່າ ແລ້ວກໍຍິງສະຖຽນກວ່າ ແຕ່ວ່າຈະກິນລົມຫຼາຍນະ. ຖ້າວ່າໃສ່ວາວປ້ຳໃນນີ້ ມັນຈະກິນລົມໜ້ອຍ ແຕ່ມັນຍິງບໍ່ຄ່ອຍແຮງນະ. ຕົວນີ້ຂອງ MC ຖັງເປັນຖັງອາລູເນາະ 0.42L ແລ້ວກໍວາວປ້ຳນອກນະ. ເກັບສຽງເກັບເຕັບສີດຳຄືກັນ. ງາມນະ MC ນະ MC ນີ້ຖືວ່າ ຖ້າມັນປະຢັດລົມນີ້ ກໍຖືວ່າ MC ເປັນລຸ້ນທີ່ຖືວ່າຊຸດຍິງນີ້ມັນດີສຸດນະ. ເຈົ້າສ້າງຈັ່ງໃດກໍຕິດນະ ສ້າງເບື້ອງຊ້າຍ ເຈົ້າສ້າງແດງນີ້ກໍຕິດ ແຕ່ມັນຈະບໍ່ຄ່ອຍແຮງ ແລ້ວກໍມັນຈະໜັກກວ່ານະ ແຕ່ວ່າຄ່າລົດຕ່ຳກວ່າ. ນີ້ 6 ປາຍໜຶ່ງເນາະ 6 ປາຍໜຶ່ງ ໄດ້ຄົບຊຸດກັນນະ ລູກຄ້າ. ຣີວິວລຸ້ນຂອງ K2 ເນາະ ຕົວນີ້ເປັນງານ ບໍ່ແມ່ນງານໄທນ້ອຍ ເປັນງານຮານ້ອຍເນາະ. ແຕ່ວ່າຖ້າແມ່ນຕົວປຸ່ມແດງນີ້ຈະເປັນງານໄທນ້ອຍແທ້ນະ. ຕົວນີ້ກໍຖືວ່າໃຊ້ໄດ້ຄືກັນນະ. ດຽວນີ້ເຈົ້າຊອກໃສ່ກໍບໍ່ມີຕົວແມ່ນ ຕົວທີ່ມີປຸ່ມແດງ ປຸ່ມແດງກັບກາຍດຳນະ ຄືກັບຕາຕິໂກ້ເນາະ ປຸ່ມແດງກາຍດຳ. MC ນີ້ສ້າງເບື້ອງນີ້ຈະຄ່ອນຂ້າງຍາກໜຶ່ງນະ ເຮົາຕ້ອງໃຊ້ແຮງໜຶ່ງ ແບບ K2 ມັນບໍ່ງ່າຍຄື MC ນະ MC ນີ້ງ່າຍສຸດເນາະ. ຈະເປັນວາວປ້ຳນອກເນາະ K2 ແນະນຳເປັນວາວປ້ຳໃນດີກວ່ານະ ເພາະວ່າມັນຍິງແຮງ ແຕ່ K2 ມັນຈະບໍ່ຄ່ອຍປະຢັດລົມນະ ມັນຈະກິນລົມຫຼາຍ ແຕ່ວ່າມັນຈະແຮງກວ່າ MC ນະ ເພາະວ່າເຂົາຈະຜະລິດມາຕົວດອກວາວມັນຈະຍາວເນາະ ຕົວດອກວາວ. ຕາຕິໂກ້ນີ້ ຕາຕິໂກ້ນີ້ມັນປະຢັດລົມໜ້ອຍຍ້ອນດອກວາວນະ ດອກວາວສັ້ນນະ. ດຽວຈະເອົາດອກວາວປຽບທຽບໃຫ້ເບິ່ງ. ກ້ອງກັນນະ ຖັງກໍລຸ້ນດຽວກັນ ລາວກໍລຸ້ນດຽວກັນນະ. ດຽວຊິປຽບທຽບດອກວາວເບິ່ງນະ ຂອງແຕ່ລະລຸ້ນ. ຕົວນີ້ເປັນດອກວາວຕາຕິໂກ້ນະ ຕົວນີ້ຈະສັ້ນນະ ຍ້ອນແບບນີ້ມັນຈຶ່ງບໍ່ກິນລົມຫຼາຍ. ດອກວາວຕາຕິໂກ້ກັບອັນ K2 ນະ ປຽບທຽບເລີຍນະ K2 ຈະຍາວກວ່ານະ K2 ຍັງເປັນໂຕຊ້າຍມື ຂວາມືນະ. ຍ້ອນດອກວາວມັນຍາວ ມັນຈຶ່ງກິນລົມຫຼາຍນະ ແຕ່ວ່າເຂົາຈະຜະລິດມາ ມັນມີແຕ່ລຸ້ນເນາະ ຖ້າດອກວາວສັ້ນຄືແບບນີ້ມັນກໍໃຊ້ບໍ່ໄດ້. ດອກວາວມີຂາຍກັນນະ ດອກວາວຂອງຕາຕິໂກ້ກັບອັນ K2 ນະ ດອກວາວຕາຕິໂກ້ນະ ຍ້ອນມັນປະຢັດລົມນີ້ ຍ້ອນດອກວາວມັນສັ້ນນະ ກະແທກລົມນີ້ມັນອັດໄວນະ ກະແທກໃສ່ປຸບນີ້ມັນອັດເລີຍ. ສ່ວນຕົວນີ້ນີ້ມັນຈະກະແທກໃສ່ມັນຈະອັດຊ້າໜຶ່ງເນາະ ມັນຈະກິນລົມຫຼາຍ. ແຕ່ວ່າຄວາມແຮງນີ້ຕາຕິໂກ້ຈະແຮງກວ່າໝູ່ ຈາກປະສົບການທີ່ຜູ້ຂ້າເຄີຍຫຼິ້ນມາເນາະ ແລ້ວຕາຕິໂກ້ນີ້ນ້ຳໜັກຈະເບົາກວ່າ. ປຽບທຽບຂ້າງເບິ່ງເນາະ ໃຜສົນໃຈສາມລຸ້ນນີ້ກໍຕິດຕໍ່ມາຫາໄດ້ເນາະ ເຄື່ອງກໍມີພ້ອມສົ່ງຢູ່ຊ່ວງນີ້ ສັ່ງມາໄດ້ບໍ່ຫຼາຍເນາະ ສີ່ຫ້າບລັອກນະ. ກໍຖືວ່າໃຜມີງົບຫຼາຍນີ້ ແນະນຳເປັນລຸ້ນແທັກຕິຄໍເນາະ ແທັກຕິຄໍຖັງຄາບອນຂອງ BSA ເນາະ ຖືວ່າລຸ້ນນີ້ຍອດນິຍົມສຸດແລ້ວໃນລາວເນາະ. ສ່ວນເຟດເດີນີ້ ຂ້ອຍບໍ່ຄ່ອຍແນະນຳປານໃດເນາະ ເພາະວ່າເຮົາສາກເບື້ອງດຽວນີ້ ເວລາມັນຕິດຂັດ ຫຼືວ່າມັນເພມັນນີ້ ມັນແປງຍາກພຸ້ນນະ. ບໍ່ຄືແທັກຕິຄໍນີ້ ຖ້າມັນສາກຕິດກໍມີແຕ່ປ່ຽນໂຕຢູ່ໃນມັນໄດ້ໄວເນາະ ບໍ່ຄືເຟດເດີພວກນີ້. ຖືວ່າສາມລຸ້ນນີ້ຖືວ່າເປັນລຸ້ນທີ່ຍອດນິຍົມໃນລາວສຸດເລີຍເນາະ. ໃຜທີ່ມີງົບກໍມາຈັດໄດ້ເນາະ. ຊ່ວງນີ້ເຮົາມີໂປຣແຖມລົງໃຫ້ສອງກັບເນາະ. ຖ່າຍເຂົ້າໃນເບິ່ງນະ. ໃຜສົນໃຈກໍທັກມາຫຼັງໄມໄດ້ເນາະ.